ກອງບັນຊາການທະຫານແຂວງສາລະວັນ ປະກາດເລື່ອນຊັ້ນ ເລື່ອນທຽບຊັ້ນໃຫ້ນາຍ ແລະ ພົນທະຫານທົ່ວກອງບັນຊາການທະຫານແຂວງສາລະວັນ ທີ່ສະໂມສອນກອງບັນຊາການທະຫານແຂວງ ໃນວັນທີ 20 ຕຸລາ ປີ 2025 ນີ້, ໂດຍໃຫ້ກຽດເປັນປະທານຂອງສະຫາຍພັນເອກ ໂສພາ ໂພໄຊຍະວົງ ກຳມະການພັກແຂວງ, ເລຂາຄະນະພັກ, ຫົວໜ້າການເມືອງກອງບັນຊາການທະຫານແຂວງສາລະວັນ, ມີສະຫາຍພັນໂທ ແສງເພັດ ຫຼວງສຸລິວັນ ຄະນະພັກກອງບັນຊາການ, ຮອງຫົວໜ້າຫ້ອງການເມືອງກອງບັນຊາການທະຫານແຂວງສາລະວັນ, ພ້ອມດ້ວຍຄະນະພັກ, ຄະນະບັນຊາອົງການຫ້າຫ້ອງ, ພະແນກການ, ຄະນະພັກ, ຄະນະບັນຊາກອງບັນຊາການທະຫານເມືອງ, ກອງພັນນ້ອຍ, ກອງຮ້ອຍເອກະລາດ, ໂຮງຮຽນ, ໂຮງໝໍ, ໜ່ວຍງານ ແລະ ບັນດາສະຫາຍທີ່ໄດ້ຮັບການເລື່ອນຊັ້ນໃໝ່ເຂົ້າຮ່ວມ. ສະຫາຍຮ້ອຍເອກ ອິນປອນ ອົມກະສັນ ຮອງຫົວໜ້າພະແນກພະນັກງານທະຫານແຂວງສາລະວັນ ຂຶ້ນຜ່ານຂໍ້ຕົກລົງຂອງກະຊວງປ້ອງກັນປະເທດ ວ່າດ້ວຍການເລື່ອນຊັ້ນໃຫ້ນາຍທະຫານຢູ່ກອງບັນຊາການທະຫານແຂວງສາລະວັນ, ອີງຕາມກົດໝາຍນາຍທະຫານກອງທັບປະຊາຊົນລາວສະບັບປັບປຸງ ໄດ້ລະບຸໄວ້ໃນພາກທີ 2 ໝວດທີ 3 ມາດຕາ 22 ແລະ ມາດຕາ 23 ວ່າດ້ວຍການເລື່ອນຊັ້ນ ແລະ ເລື່ອນທຽບຊັ້ນໃຫ້ນາຍທະຫານ, ອີງຕາມການຄົ້ນຄວ້ານຳສະເໜີຂອງກົມພະນັກງານກົມໃຫຍ່ການເມືອງກອງທັບ. ສະນັ້ນ, ຈຶ່ງໄດ້ເຫັນດີຕົກລົງເລື່ອນຊັ້ນໃຫ້ນາຍທະຫານຢູ່ກອງບັນຊາການທະຫານແຂວງສາລະວັນທັງໝົດຈຳນວນ 110 ສະຫາຍ, ໃນນັ້ນ ເລື່ອນຊັ້ນຮ້ອຍເອກຂຶ້ນຊັ້ນພັນຕີຈຳນວນ 14 ສະຫາຍ, ຍິງໜຶ່ງສະຫາຍ, ເລື່ອນທຽບຊັ້ນຮ້ອຍເອກຂຶ້ນພັນຕີຈຳນວນສີ່ສະຫາຍ, ເລື່ອນຊັ້ນຮ້ອຍໂທຂຶ້ນຮ້ອຍເອກຈຳນວນ 37 ສະຫາຍ, ຍິງສີ່ສະຫາຍ, ເລື່ອນທຽບຊັ້ນຮ້ອຍໂທຂຶ້ນຮ້ອຍເອກຈຳນວນ 11 ສະຫາຍ, ເລື່ອນຊັ້ນຮ້ອຍຕີຂຶ້ນຮ້ອຍໂທຈຳນວນ 33 ສະຫາຍ, ເລື່ອນທຽບຊັ້ນຮ້ອຍຕີຂຶ້ນຮ້ອຍໂທຈຳນວນຫ້າສະຫາຍ, ປະດັບຊັ້ນຮ້ອຍໂທໃຫ້ນາຍ ແລະ ພົນທະຫານທີ່ຮຽນຈົບຈາກສາຍລັດຈຳນວນ 14 ສະຫາຍ, ຍິງຫ້າສະຫາຍ ແລະ ປະດັບຊັ້ນຮ້ອຍຕີຈຳນວນໜຶ່ງສະຫາຍ. ຈາກນັ້ນ, ໃນພິທີຍັງໄດ້ປະກາດພະນັກງານພັກການຮັບອຸດໜູນເທື່ອດຽວຈຳນວນໜຶ່ງສະຫາຍ.